ເລື່ອງຈິດອາສາ. ເຈົ້າເປັນຈິດອາສາເນາະ ອາສາສະໝັກ ເຈົ້າຢາກເຮັດບຸນເນາະ ແຕ່ວ່າທຶນເຈົ້າບໍ່ຫຼາຍ ເຈົ້າກໍເລີຍປະກາດເຮັດບໍລິຈາກຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມບໍ່ ໄຟປ່າບໍ່ເນາະ. ເຈົ້າປະກາດຊ່ວຍເຫຼືອໄປຊ່ອຍເຂົາ ເຈົ້າບໍ່ໄດ້ເວົ້າເລີຍວ່າ ຂ້ອຍປະກາດເອົາໄປຊ່ອຍເຂົາເຄິ່ງໜຶ່ງ ຂ້ອຍກິນເຄິ່ງໜຶ່ງ ເຈົ້າກໍບໍ່ໄດ້ເວົ້າ ເຂົ້າໃຈບໍ່? ຖ້າເຈົ້າເວົ້າໃຜຊິຊ່ອຍ? ເຈົ້າລອງເວົ້າເລີຍວ່າ ບໍ່ແມ່ນ ຂ້ອຍບໍ່ໄດ້ຊ່ອຍດ້ວຍຄວາມດີຫຍັງກໍບໍລິສຸດໃຈ ຂ້ອຍຊ່ອຍຍ້ອນຂ້ອຍຫວັງຜົນ ຂ້ອຍຫວັງຜົນປະໂຫຍດຈາກການຂ້ອຍຊ່ອຍເຫຼືອຄັ້ງນີ້ ຂ້ອຍເຮັດເປັນທຸລະກິດ ເຈົ້າເວົ້າແມ ແມ່ນໃຜຊິຊ່ອຍ? ຄັນເວົ້າແລ້ວ ຂ້ອຍວ່າຄັນເວົ້ານີ້ຍັງມີຄົນຊ່ອຍນະ ຕັ້ງເປັນທຸລະກິດເລີຍເນາະ. ອັນນີ້ນະ ເຮົາເປັນຈິດອາສາໄປເນາະ ແລ້ວພວກທີ່ເຂົາຊ່ອຍນີ້ນະ ກໍຍ້ອນເຂົາບໍ່ມີເວລາໄປ ເຂົາກໍຈັ່ງຊ່ອຍໄປ ເຂົ້າໃຈບໍ່? ຊ່ອຍຝາກບຸນໄປ ຍ້ອນເຈົ້າມີເວລາ ແຕ່ເຈົ້າບໍ່ມີທຶນ ແລ້ວຜູ້ໜຶ່ງຫັ້ນມີທຶນແຕ່ບໍ່ມີເວລາ ມັນກໍເລີຍແມັດກັນເນາະ. ຄ່າກິນຄ່າຢູ່ ຄ່າໃຊ້ຈົ່ງໃຊ້ຈ່າຍ ມັນແນ່ນອນ ມັນຕ້ອງຢູ່ຫັກຢູ່ໃນນັ້ນຢູ່ແລ້ວ. ແຕ່ເຈົ້າຕ້ອງເຂົ້າໃຈຄຳວ່າອາສາສະໝັກ ຈິດອາສາເຮັດເພື່ອສ່ວນລວມ. ເຈົ້າເຂົ້າໃຈໂຕນີ້ບໍ່? ພວກເຈົ້າເຂົ້າໃຈບໍ່? ສະໝອງນະ ກູສັ່ງແທ້ໆ ມາຄອມເມັນວ່າໄປເຮັດເອງແມ ໄປເຮັດເອງແມ. ຖ້າກູໄດ້ລົງເຮືອນໄປແລ້ວ ກູບໍ່ໃຫ້ມັນມີໃຜມາເວົ້າໃຫ້ກູຮອດປານນີ້ດອກ ເຂົ້າໃຈບໍ່? ເພາະວ່າໃຜກໍ ຄົນທີ່ເຂົ້າໃຈຄືຄົນສະຫຼາດເນາະ ເວົ້າໜ້ອຍໆ ແຕ່ມັນເຂົ້າໃຈ. ອັນນີ້ນະ ເຂົາອະທິບາຍເປັນ 10 ເທື່ອ 20 ເທື່ອ ກໍຍັງມາງົມເວົ້າຄຳເກົ່າຢູ່ວ່າ ຄືບໍ່ໄປເອງ ຊ່ອຍເຮົານິດໜຶ່ງກໍເອົາມາເວົ້າ. ເອົ້າ ເງິນສ່ວນລວມນະ ສູເຂົ້າໃຈວ່າເງິນສ່ວນລວມ ເງິນທີ່ຄົງເຫຼືອກໍຄືຕາມນີ້ເລີຍເນາະ 6,985,000 ຄືກັບເຈ້ນ້ອມ ຜູ້ທີ່ວ່າເພິ່ນໄດ້ອອກມາເວົ້າຕັ້ງແຕ່ທີແລກວ່າເງິນເຫຼືອຄ້າງບັນຊີຂອງເພິ່ນບໍ່ຫຼາຍເນາະ ປະມານ 6 ລ້ານ ກໍຕາມນີ້ເລີຍເນາະ ເກືອບຢຽບ 7 ລ້ານເນາະ ເປັນ 6,900,000 ກໍຕາມຄວາມເປັນຈິງທີ່ລາວໄດ້ແຈ້ງໄວ້ໃນຂັ້ນເບື້ອງຕົ້ນເນາະ ຕາມຄລິບທີ່ວ່າຫຼາຍໆຄົນໄດ້ເຫັນລະ ແຕ່ຂ້ອຍບໍ່ເຫັນເນາະ. ລະຕົວເລກຕົວນີ້ຫັ້ນນະພວກເຈົ້າ ຕົວເລກຕົວນີ້ແມ່ນກົງກັບຕົວນີ້ເດີ ຕົວໜ້າທຳອິດທີ່ວ່າເປັນເລກຍົກຍອດນີ້ເຫັນບໍ່? ແມ່ນເລກຕົວນີ້ເຫັນບໍ່ນີ້? ແມ່ນກົງກັນເດີ. ສະນັ້ນວ່າ ສະຫຼຸບໄດ້ວ່າ ໃບເລກໜ້າ ໃບເລກຫຼັງແມ່ນຂອງດຽວກັນນັ້ນແຫຼະເນາະ ສະເຕດເມັນອັນດຽວກັນນະ ຕ່າງແຕ່ວ່າຕົວນີ້ເປັນໃບທາງໜ້າ. ລະໃຫ້ເຮົາມາສັງເກດເບິ່ງຕົວນີ້ເນາະ ມາສັງເກດເບິ່ງຕົວນີ້ກໍຄືໃນຄັ້ງວັນທີ 6 ເດືອນ 6 ປີ 2026 ເປັນເລີ່ມເນາະ ເປັນມື້ເລີ່ມຕົ້ນໃນການເປີດຮັບບໍລິຈາກນະ ໃຫ້ຈື່ນຳກັນເດີ ແລະ ຈົນໄປຮອດຫຼາຍຮ້ອຍໜ້າ ຈົນວ່າໄດ້ຍອດມາຕົວນີ້ ຈົນໄດ້ຍອດມາ 642 ລ້ານ ແມ່ນມື້ດຽວກັນພວກເຈົ້າ ແມ່ນມື້ດຽວກັນເດີ ມື້ດຽວກັນ ຄົນໂອນມາໄດ້ຢູ່ 642 ລ້ານນະ. ສິ່ງທີ່ຂ້ອຍເຫັນກໍຄື ພວກເຈົ້າກຳລັງເຫັນປັດຈຸບັນນີ້ລະ ແລ້ວກໍປະທານໂຈກໍເອົາລົງລະ ກໍຄືຂ້ອຍໄດ້ເຫັນແຕ່ສອງໃບ ອັນນີ້ແມ່ນຂ້ອຍຖ່າຍເອງເນາະ ຢູ່ໃນໄອແພັດຂ້ອຍນະ. ອັນນີ້ເປັນໃບທຳອິດ ມີຍອດທີ່ຄ້າງບັນຊີ 6,900,000 ຕົງເປະ ແລ້ວກໍໃບສຸດທ້າຍ ເຊິ່ງສະຫຼຸບໄດ້ວ່າວັນທີ 6 ເດືອນ 6 ໃນມື້ດຽວກັນ ມີຍອດທີ່ວ່າຄົນໂອນມາເນາະ ກໍຄື 6 ລ້ານ ສູມ 642 ລ້ານ 642 ລ້ານນະ. ແລ້ວມີຄົນໂອນມາຈັກຄົນ ສາມາດກວດສອບຢູ່ໃນນີ້ເລີຍເນາະ ກໍຄື 15,300 15,300 ມີການໂອນເຂົ້າບັນຊີເນາະ ຂອງບັນຊີເຈ້ນີ້ ໃນມື້ວັນທີ 6 ເນາະ ແລະ 43 ແມ່ນຫຍັງ? ໃຫ້ເບິ່ງຊັດໆ 43 ແມ່ນຈຳນວນຄັ້ງຂອງການເຄື່ອນໄຫວເອົາເງິນອອກໃນບັນຊີເນາະ. ໃນຂັ້ນເບື້ອງຕົ້ນເນາະ ໃນຄລິບທີ່ວ່າຮັບຮູ້ກັນວ່າບັນຊີຕົວນີ້ເປັນບັນຊີປິດແມ່ນບໍ່? ບໍ່ສາມາດໂອນອອກໄດ້ ເປັນບັນຊີປິດ ບັນຊີນີ້ບໍ່ຄ່ອຍໄດ້ເຄື່ອນໄຫວເນາະ ບັນຊີນີ້ຄ່ອນຂ້າງເປັນບັນຊີປິດ ເປັນບັນຊີອອມເງິນເກັບເງິນໄວ້ຫຍັງຊື່ໆຫັ້ນນະ ບໍ່ໄດ້ມີອີ່ຫຍັງຜູກມັດກັບອິນເຕີເນັດ ຫຼືວ່າເວົ້າງ່າຍໆຄືບໍ່ສາມາດໂອນອອກໂອນເຂົ້າຜ່ານອິນເຕີເນັດ ຜ່ານມືຖືໄດ້ເນາະ ເປັນບັນຊີ ເປັນປຶ້ມບຸກແບັງທຳມະດາຊື່ໆ. ແຕ່ເວລາເຮົາໄປເບິ່ງໜ້າທຳອິດ ປາກົດວ່າ ມັນມີການໂອນອອກ 1 ລ້ານກັບ 1,000 ກີບ 1,000 ກີບໜ້າຈະແມ່ນເງິນເສຍຄ່າທຳນຽມການໂອນອອກເນາະ 1,000 ກີບ. ອັນນີ້ແມ່ນເງິນ 1 ລ້ານເດີ ເງິນ 1 ລ້ານເດີພວກເຈົ້າເດີ. ພວກເຈົ້າສັງເກດຢູ່ນີ້ເຫັນບໍ່ນີ້? ເຂົາເອີ້ນວ່າ transfer ນະ ເຫັນບໍ່? ເງິນນີ້ ອັນນີ້ 1 ລ້ານ ເອົາມືລູດໄປ ຢ້ານພວກເຈົ້າບໍ່ເຫັນ transfer ເນາະ ສັບພາສາອັງກິດ transfer ພາສາລາວເວົ້າງ່າຍໆກໍຄືວ່າໂອນ ເວົ້າງ່າຍໆກໍຄືວ່າໂອນນະ ໃຫ້ທຸກຄົນເຂົ້າໃຈເນາະ. ອັນນີ້ແຫຼະກໍຄືວ່າມັນເປັນຄຳເວົ້າທີ່ຂັດແຍ່ງໃນເບື້ອງຕົ້ນທີ່ວ່າລາວເວົ້າມາໃຫ້ກັບບັນດາປະຊາຊົນເຮົາໄດ້ຟັງກັນນັ້ນແຫຼະ. ຜູ້ໃດຟັງກໍຄືຮູ້ເນາະ ຜູ້ໃດຟັງກໍຄືວ່າຮູ້ເນາະ. ແລ້ວເລື່ອງຄວາມເຊື່ອຖື ຫຼືເຊື່ອໝັ້ນ ພວກເຈົ້າເປັນຄົນພິຈາລະນາເອງເດີ. ອັນນີ້ຂ້ອຍມາເວົ້າໃນຖານະຄົນທີ່ໄປ ແລ້ວກໍເຫັນຂໍ້ພິລຸດ ແລ້ວກໍອີ່ຫຍັງຕ່າງໆນະ. ແລ້ວໃຫ້ພວກເຈົ້າ ຕໍ່ໄປ ແລ້ວໃຫ້ພວກເຈົ້າມີການສັງເກດການຊ່ອງນີ້ ຊ່ອງຄຳວ່າມີນີ້ນະ ຊ່ອງຄຳນີ້ເດີ ມີເດີ ມີ ໝາຍເຖິງວ່າຊ່ອງນີ້ລົງມາຮອດນີ້ ເປັນຊ່ອງທີ່ຄົນໂອນເງິນເຂົ້າ. ກໍເບິ່ງໄປເນາະ 1 ລ້ານ 3 ລ້ານ 1 ລ້ານ 5 ແສນ 1 ລ້ານ 3 ລ້ານ 5 3 ແສນ 5 2 ລ້ານ 5 ລ້ານ 5 ແສນ 2 ລ້ານ ແລ້ວກໍ 30 ພັນ ດອດໆໆໆ ລົງມາ. ອັນນີ້ເປັນໜ້າທີໜຶ່ງ ເປັນໜ້າທີໜຶ່ງເນາະ ເຫັນບໍ່? ໜຶ່ງ off ນະ one off 600 ນະ ເຫັນບໍ່? ອັນນີ້ແມ່ນເຖິງໜ້າທີໜຶ່ງ ເຮົາຈະເຫັນການເຄື່ອນໄຫວເປັນແບບນີ້. ສະຫຼຸບໄດ້ແນວໃດຮູ້ບໍ່? ສະຫຼຸບໄດ້ກໍຄືວ່າ ມັນມີຈັກຄົນລະ ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17. ອັນນີ້ແມ່ນ 17 ຄົນໃນການໂອນເຂົ້າມາ ຕີເປັນ 17 ຄົນໃນການໂອນເຂົ້າມາ. ແລະຄົນທີ່ໂອນ ມີສ່ວນຕ່າງໂອນເກີນ 30 ພັນນີ້ມີຫຼາຍສ່ຳໃດ? ດຽວຊິໃຫ້ພິສູດໃຫ້ເບິ່ງເລີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອ່ະ ອັນນີ້ 17 ຄົນນະ ພວກເຈົ້າເບິ່ງນຳກັນ 10 ຄົນຢູ່ໃນນີ້ແມ່ນໂອນເງິນເກີນ 30 ພັນ ນັ້ນໝາຍເຖິງວ່າມັນມີຄົນຫຼາຍສ່ຳໃດ ໂອນເງິນເກີນຈຳນວນ 30 ພັນໄປ ເຂົາເອີ້ນວ່າສ່ວນຕ່າງຈາກ 30 ພັນ. 30 ພັນເປັນເບສິກ ຫຼືວ່າເປັນພື້ນຖານ ຫຼືວ່າເປັນເງິນຈຳນວນໜ້ອຍທີ່ສຸດ ຍອດໜ້ອຍທີ່ສຸດໃນການໂອນມາບໍລິຈາກນະ. ເອົາເຂົ້ານຳແດ່ວ່າຊັ້ນ ໂອເຄ ກົດຕາເປົ່າ ແລ້ວມີການຄິດໄລ່ໃນຂັ້ນເບື້ອງຕົ້ນເນາະ ກໍຈະເຫັນໄດ້ວ່າໜ້າທຳອິດນີ້ ຈາກ 17 ຄົນທີ່ໂອນເຂົ້າມາເນາະ ມັນຈະມີ 10 ຄົນທີ່ໂອນກາຍ 30 ພັນ ນັ້ນເຂົາເອີ້ນວ່າຍອດສ່ວນຕ່າງນະ ໃຫ້ພວກເຈົ້າເຂົ້າໃຈນຳກັນຈັ່ງຊີ້ເນາະ. ແລະໃບສຸດທ້າຍ ບໍ່ຕ້ອງເວົ້າໃບອື່ນ ກໍຄືໃບທີ່ໄດ້ມານີ້ແຫຼະ ໃບທຳອິດກັບໃບສຸດທ້າຍ. ຂ້ອຍຈະເຫັນໄດ້ວ່າ ດຽວຂ້ອຍຂໍອະນຸຍາດນັບກ່ອນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ອັນນີ້ແມ່ນ 16 ຄົນເດີ ຢູ່ໃນໜ້າກະດາດໂຕນີ້ ໜ້າກະດາດໃບສຸດທ້າຍນີ້ມີ 16 ຄົນທີ່ໂອນເຂົ້າມາ. ແລ້ວຂ້ອຍຊິມານັບເບິ່ງວ່າມີຈັກຄົນທີ່ໂອນກາຍ 30 ພັນນະ. ຟັງດີໆ ມີຈັກຄົນຢູ່ໃນ 16 ຄົນທີ່ໂອນເງິນກາຍ 30 ພັນ? ໜຶ່ງ ສອງ ສາມ ສີ່ ສີ່ຄົນຂອງ 16 ຄົນ ສີ່ຄົນຂອງ 16 ຄົນ ສີ່ ສີ່ 16 ສີ່ ສີ່ 16 ໜຶ່ງສ່ວນສີ່ ໜຶ່ງສ່ວນສີ່ຂອງຄົນໂອນເງິນກາຍ 30 ພັນມາ. ພວກເຈົ້າພໍຄິດອອກບໍ່? ໜຶ່ງສ່ວນສີ່ຂອງຄົນ ໝາຍເຖິງວ່າທຸກໆສີ່ຄົນໃດໂອນ 30 ພັນ ມັນຈະມີອີກໜຶ່ງຄົນໂອນເງິນກາຍ 30 ພັນ ອາດຈະເປັນຍອດ 50 ພັນ ອາດຈະເປັນຍອດ 45 ພັນ ອາດຈະເປັນຍອດແສນໜຶ່ງ ແລ້ວແຕ່ນະ. ອັນນີ້ມາສະຫຼຸບລວບລວມໃຫ້ຟັງປະມານແບບຊັ້ນ. ສະນັ້ນວ່າໃຫ້ພວກເຈົ້າໄປຕີຄວາມໝາຍເອງ ແລ້ວກໍໄປຄິດໄລ່ ແລ້ວກໍຄຳນວນ ລອງຄຳນວນນຳກັນ ຫຼືວ່າຄຳນວນດ້ວຍຕົວເອງກໍຢ່າເນາະ. ຢູ່ໃນຄົນທີ່ໂອນມາໃນການເຄື່ອນໄຫວ ໃນການໂອນເງິນບໍລິຈາກມາ 15,314 ຄົນ ມັນຈະມີຈັກຄົນທີ່ໂອນກາຍ 30 ພັນ? ແລະມັນກໍຈະມີຍອດທີ່ໂອນກາຍແຕກຕ່າງກັນນະ. ໃນຂັ້ນເບື້ອງຕົ້ນກໍໃຫ້ເຫັນລະ ມີທັງ 2 ລ້ານ 3 ລ້ານ 5 ລ້ານ 1 ລ້ານ 5 ແສນກີບ ນູ້ນນີ້ນັ້ນວ່າໄປ. ແລະໃນໜ້າສຸດທ້າຍມັນກໍຈະມີ 50 ພັນ 45 ພັນ ວ່າໄປເນາະ. ສະນັ້ນພວກເຈົ້າລອງຄຳນວນຄ່າວໆເບິ່ງວ່າ ເງິນທີ່ໂອນເຂົ້າມາໃນບັນຊີ ມັນໜ້າຈະຍັງເຫຼືອເທົ່າໃດ? ມັນໜ້າຈະຍັງເຫຼືອເທົ່າໃດ? ອັນນີ້ໃຫ້ພວກເຈົ້າລອງໄປຄຳນວນເບິ່ງນຳກັນນະ. ເທົ່ານັ້ນແຫຼະ. ແລ້ວຂ້ອຍຂໍແຈ້ງໄວ້ດຽວນີ້ເລີຍເນາະ. ອັນນີ້ຂ້ອຍຂໍອອກມາເວົ້າໃນພາກສ່ວນທີ່ວ່າຂ້ອຍໄປເຫັນສະເຕດເມັນ ແລ້ວກະຖືວ່າແລ້ວ. ແລ້ວສ່ວນວ່າລາວຊິມາຊີ້ແຈງແນວໃດ ຫຼືວ່າປະທານໂຈ ອັນນັ້ນຄືຄູ່ກໍລະນີຂອງປະທານໂຈເອງເນາະ. ລາວຊິມີການດຳເນີນການແນວໃດ ອັນໃດຈັ່ງໃດ ອັນນັ້ນເປັນພາກສ່ວນຂອງລາວ ບໍ່ກ່ຽວຂ້ອງກັບຂ້ອຍເດີ. ແລະອີກຢ່າງໜຶ່ງເນາະ ຫຼາຍໆຄົນທີ່ກຳລັງຄິດຜິດຢູ່ ຫຼືວ່າຫຼົງຜິດ ອັນນີ້ຂ້ອຍຂໍອະນຸຍາດຝາກເຖິງແດ່ໜ້ອຍໜຶ່ງນະ ວ່າລາວກໍເປັນຄົນດີ ລາວກໍເປັນຄົນທີ່ວ່າເຮັດແທ້ທຳຈິງ ແລ້ວກໍອັນນັ້ນເນາະ ກະພິລຶກພິໂລແທ້ ອັນໃນການ ອັນນີ້ຕັ້ງເຮັດໃສ່ກັນ ຫຼືວ່າອິດສາກັນ ຫຼືວ່າອີ່ຫຍັງ ພວກເຈົ້າກຳລັງຄິດວ່າ ອັນພວກຂ້ອຍກຳລັງອິດສານ້ອງນີ້ນະ ໃຫ້ຄິດໃໝ່ລະເນາະ. ຄົນໃດທີ່ຄິດຜິດ ຫຼືວ່າຄິດແບບຊີ້ ໃຫ້ຄິດໃໝ່ ຄິດໃໝ່ຄືແບບວ່າຫຍັງເນາະ ຄືຈຸດຢືນຂອງເຮົາບາງເທື່ອມັນຕ່າງກັນ. ຈຸດຢືນຂອງພວກຂ້ອຍກໍຄື ການເຮັດຈັ່ງໃດກໍໄດ້ ເພື່ອມັນເປັນສ່ວນລວມ ເພື່ອບໍ່ໃຫ້ຄົນໃນອະນາຄົດຂ້າງໜ້ານີ້ຮັບບໍລິຈາກມາລະ ສວຍໃຊ້ໂອກາດນີ້ເພື່ອສ້າງລາຍໄດ້ ສ້າງຜົນປະໂຫຍດໃຫ້ແກ່ຕົວເອງ. ອັນນີ້ຄືຈຸດຢືນຂອງພວກຂ້ອຍຢ່າງເຫັນໄດ້ຊັດເນາະ. ສະນັ້ນວ່າອັນນີ້ກໍຖືວ່າເປັນບົດຮຽນເນາະ ໃຫ້ເປັນບົດຮຽນ ແລະໃຫ້ພວກເຈົ້າລອງຄຳນຶງອີກຕື່ມອີກເບິ່ງວ່າ ອະດີດມັນບໍ່ສາມາດຕັດສິນໃຫ້ອະນາຄົດໄດ້. ໝາຍຄວາມວ່າອະດີດທີ່ເຈົ້າເປັນຄົນດີເຮັດດີ ມັນບໍ່ສາມາດ ບາງຄັ້ງບາງຄາວມັນບໍ່ສາມາດຕັດສິນວ່າເຈົ້າຈະເປັນຄົນດີໃນອະນາຄົດໄດ້. ມີແຕ່ປັດຈຸບັນເທົ່ານັ້ນທີ່ຈະຕັດສິນເຈົ້າວ່າເຈົ້າຊິເປັນຄົນດີໄດ້ສ່ຳໃດ. ເພາະວ່າປັດຈຸບັນເວລາເຈົ້າເຮັດ ຄົນຈະເຫັນ ນະ ປັດຈຸບັນນັ້ນ. ຖ້າເຈົ້າເຮັດດີເຈົ້າກໍໄດ້ດີ ຖ້າເຈົ້າເຮັດບໍ່ດີກໍບໍ່ໄດ້ດີ. ຫຼາຍຄົນເຂົ້າໃຈຜິດເນາະວ່າເປັນຄົນດີແລ້ວບໍ່ສາມາດເຮັດຜິດໄດ້ ສາມາດເຮັດຜິດ